ະບາຍດີທຸກຄົນ, ມື້ນີ້ສອງຜົວເມຍຂອງເຮົາກຳລັງຈະໄປໃສເນາະ? ເຊັນທຣັນ ເຊັນທຣັນອຸດອນທານີເນາະ. ພໍດີວ່າແມ່ຜະລິດໄດ້ຍິນຂ່າວມາວ່າ ໃນວັນທີ 19 ບໍ ຫຼື ວັນທີ 20 ນີ້ລະ ຫາວັນທີ 23 ເນາະ ເພິ່ນມີງານເທດສະການອາຫານຍີ່ປຸ່ນຢູ່ເຊັນທຣັນອຸດອນເນາະທຸກຄົນເນາະ. ເຊິ່ງວ່າຈະເປັນການລວມແບບວ່າຮ້ານຄ້າທີ່ຂາຍອາຫານຍີ່ປຸ່ນກວ່າ 40 ຮ້ານພຸ້ນໃດ໋ທຸກຄົນ ມາລວມຕົວກັນຢູ່ເຊັນ ສາຍຫຍັງເກາະ? ໂອຊິເນ່ ສາຍໂອຊິເນ່ ທຸກທິດກິນໂອຊິເນ່ຊີ້ເນາະ ກໍເລີຍວ່າ ໄປລອງເບິ່ງເນາະວ່າມັນຈະເປັນແບບໃດ ແລະ ອາຫານຍີ່ປຸ່ນຢູ່ປະເທດໄທເນາະ ຈະຕ່າງຈາກບ້ານເຮົາບໍ່? ດຽວໄປເບິ່ງກັນ ແລ້ວກໍໄປຊິມນຳກັນເດີ້. ດຽວແມ່ຜະລິດຈະຖ່າຍບັນຍາກາດໃຫ້ທຸກຄົນເບິ່ງ. Let's go ກັນເລີຍ. ດຽວນີ້ກຳລັງຢູ່ໃນໄຟແດງຢູ່ ດຽວເຮົາມາເດີນທາງໄປນຳກັນເດີ້. ແລະ ຕອນນີ້ເນາະທຸກຄົນ ເຮົາກໍຢູ່ໄຟແດງ ຈະລ້ຽວຂວາໄປອີກໜ້ອຍໜຶ່ງກໍຮອດເຊັນທຣັນອຸດອນແລ້ວ ເພາະວ່າແວະໄປຄລີນິກໜ້ອຍໜຶ່ງ ແລ້ວກະແວະອອກມາຢູ່ເຊັນທຣັນເລີຍ. ນີ້ກໍຈະຮອດແລ້ວເດີ້. ດຽວໄປຖ່າຍບັນຍາກາດໃຫ້ເບິ່ງວ່າ ອາຫານຍີ່ປຸ່ນຢູ່ປະເທດໄທນີ້ຈະແຊບບໍ່ ແລ້ວກໍຈະມີຫຍັງແດ່ ໃຫ້ທຸກຄົນເບິ່ງນຳກັນ ໂອເຄ. ນີ້ເດ້ ລ້ຽວຊ້າຍນີ້ກໍແມ່ນລະ. ລ້ຽວຂວາເລີຍ. ນີ້ເຮົາກໍຈອດລົດໄດ້ແລ້ວ ດຽວຈະອອກໄປເລີຍ. ຮ້ານອາຫານຍີ່ປຸ່ນ ແຕ່ວ່າສິ່ງທີ່ໄດ້ທຸກຄົນ ອາຫານທະເລ ແລ້ວກະຫອຍທອດ. ທີ່ຈິງເຮົາອາດຈະບໍ່ມັກອາຫານຍີ່ປຸ່ນກໍໄດ້ເນາະ ເຮົາອາດຈະມັກອາຫານທະເລຫຼາຍກວ່າ. ນີ້ຄົນເສີບໃຫ້. ຮ້ອນບໍ່? Thank you. ນີ້ຂອງມາມີ ອັນນັ້ນຂອງປ້າປ້າ. ປ້າປ້າເນັ້ນຫອຍນາງລົມ ມາມີເນັ້ນຫອຍຫຍັງບຸ ກະປູອັດກັບອັນນ່າ ກຸ້ງເອົາ ແລ້ວກະກະປູແບບນີ້ຈ້າ ເນື້ອເນັ້ນໆ. ຈັກເນັ້ນບໍ່ບຸກະບໍ່ຮູ້. ເຮີ້ຍ ປ້າເພິ່ນມັກຫຼາຍກະປູນີ້ນະ. ແກະໄດ້ບໍ່? ໂອ້ຍ ຊົງຫິວໄດ້ໜ້ອຍໜຶ່ງທຸກຄົນ. ໂອ້ ອັນເນື້ອເນັ້ນຢູ່ເດ້ເນາະ. ເອົາ ກິນເລີຍ. ຊ່ວຍກະປູກ່ອນບໍ? ຫິວເຂົ້າ ເອົາໄປກ່ອນເດີ້. ໃຫ້ໂທນີ້ກິນເຂົ້າກ່ອນ ກິນເຂົ້າກ່ອນເດີ້. ມາກິນເຕັມທີ່ທຸກຄົນ. ນີ້ ໂມຈິ. ເຊີນຈ້າ.